ມາຈອບເບິ່ງ ອັນໃຫ້ນ້າເຂີຍມາເທເສົາຊ່ອຍພໍ່ໃຫຍ່ ຕັ້ງໄວ້ແລ້ວແຫຼະ ພັດຍັງເທເສົາຊື່ໆ ເທຕີນເສົາ ມັນຊິຊົງບໍ່ຊົງຄືລະດຽວນີ້ນະ ອ້າຍຊິໄດ້ເຮັດອີກແລ້ວເນາະ. ເຮີ້ຍ ໄປເບິ່ງດູ ເບິ່ງແນ່ ຄຸປູນນະກະໄດ້ ກະແປງທໍ່ອ່ອງມືນີ້ ຢູ່ເຮືອນໃສ? ເທິງເຮືອນນີ້ ເມືອເອົາ ອ້າຍຕີບພັດເມືອ. ຮະ? ອ້າຍຕີບນະມາເຫັນເຂົາຕັ້ງແລ້ວພັດເມືອ ອ້າຍຕີບພັດບໍ່ເຮັດນຳຊ້ຳ. ລາຊາບໍ່? ເພິ່ນວ່າແລ້ວ ອີ່ພໍ່ໃຫຍ່ກັບອັນນ້າເຂີຍຕັ້ງຂຶ້ນໄວ້ແລ້ວແຫຼະ ຕັ້ງບໍ່ສູ່ເສົາແລ້ວແຫຼະ. ມາເຫັນອັນໝູ່ຕັ້ງເສົາແລ້ວພັດເມືອ. ໂອ້ຍ ຈະແມ່ນສາດຫຼາຍແນວເຮັດ. ໝາກຂີ້ຫີນກໍຈະແມ່ນມັນຂີ້ຮ້າຍຮ້າຍພະໂລເນາະ ອັນນີ້ນະ. ເບິ່ງແນ່ພີ່ນ້ອງເອີຍ ໝາກຂີ້ຫີນພຽບກະດອກກະເດຍແທ້ອັນນີ້ນະ ໄປເອົາມາແຕ່ໃສ? ມັນບໍ່ເປັນຮອດທໍ່ຮອດເທພຽງຊ້ຳອັນນີ້ ຫີນຫຼາຍໂພດ. ເທເສົາອັນກຳແພງພໍ່ໃຫຍ່ທອນ ລາວຢາກເຮັດ ລາວເຮັດແລ້ວເຮັດໃຫ້ມັນແລ້ວ. ຫຼາຍຕົ້ນເຕີບໄດ໋ເດີພີ່ນ້ອງເອີຍ. ເບິ່ງ ນ້າເຂີຍເຍີະຜູ້ດຽວຊິແລ້ວບໍ່ເນາະມື້ນີ້? ໜຶ່ງ ສອງ ສາມ ແຕ່ກີ້ວ່າຈ້າງສອງຄົນ ໃຫ້ອ້າຍຕີບມາເຮັດນຳ ອ້າຍຕີບພັດຄືຂຶ້ນເມືອ ອ້າຍພັດຊິລົງວັດ ມາແລງພັດຊິໄປງານ ກໍເລີຍວ່າໃຫ້ຄົນອື່ນມາເຮັດແທນ. ລູກຊາຍເພິ່ນບໍ່ວ່າງ ກໍເລີຍໃຫ້ນ້າເຂີຍເຍີະມາກັບອ້າຍຕີບ ອ້າຍຕີບພັດເມືອ. ຄັນໄດ້ຄຸຊິໃຫຍ່ໆແດ່ກໍໄຄຢູ່ດອກ ກ່ອຍປູນໃສ່ກະບະປູນ ເຮົາພັດຢູ່ໃສວະ ກະບະປູນກໍຢູ່ນາ. ໂອ້ຍ ມັນຊິບໍ່ແລ້ວນຳ ມັນບໍ່ມີເຄື່ອງມືນີ້ເດີ. ໄດ້ລົງມາໃຫ້ອ້າຍເບິ່ງນຳ ກ່ອຍໃສ່ຊິໄດ້ປູນປີນ ເພາະວ່ານ້າເຂີຍເຍີະລາວກໍບໍ່ເປັນໄດ໋ ລາວບໍ່ໄດ້ແມ່ນຊິເປັນຊ່າງ. ສາວໄຜ່ກະ ມື້ນີ້ໜ່ວຍສາວໄຜ່ຂາຍອັນນີ້ພີ່ນ້ອງ ຂາຍດອກໄມ້ ມື້ບຸນມື້ສຸດທ້າຍແລ້ວມື້ນີ້ ຂາຍມື້ສຸດທ້າຍ. ຫາໝ່ອງກ່ອຍ ກ່ອຍໃສ່ຫັ້ນເອົາບໍ່ ມັນກະຊິຊ້າແດ່ແຫຼະ ກ່ອຍໃສ່ ເຮົາກ່ອຍໃສ່ລົດເຂັນນະ. ຫີນນະກ້ອນຫ້າວຫົວນີ້ ເປັນຕາໜ່າຍໝາກຂີ້ຫີນ. ສຸດທ້າຍແລ້ວ ມື້ນີ້ກໍແລ້ວແລ້ວ ມື້ນີ້ ກະບະສົມປູນເຮົາພັດຢູ່ນາພຸ້ນບໍ່ເຮີ້ຍ ຢູ່ນາພຸ້ນ. ເອີ ໃສ່ຊອງມັນຈັ່ງແລ້ວໄວ. ຢູ່ເຮືອນກໍມີຢູ່ ຫາກມັນບໍ່ໄດ້ອອກເນາະ ອອກມາເອົາ. ກ້ອນມັນນະໃຫຍ່ໆ ແຕ່ເກົ່າຄືບໍ່ໄດ້ໃຫຍ່ປານນີ້ເນາະພໍ່ ສັ່ງມາ. ອັນນີ້ເພາະວ່າໃຫຍ່ແຮງອີ່ຫຼີ. ຫາເລືອກເຄ່ຍອອກ ໂຕໃດມັນໃຫຍ່ນະເຄ່ຍອອກ ເອົາໂຕນ້ອຍປະສົມນຳ. ຍູ້ ເອົາໃສ່ລົດເຂັນຍູ້ໄປຫັ້ນ ຍູ້ໄປນີ້ເອົາ ກ່ອຍໃສ່ລົດເຂັນ. ເອີ ຄັນເຮົາໄດ້ອັນ ໄດ້ຫິ້ວເທື່ອລະຊອງກໍຊິໄວຢູ່ ຄູ່ດຽວມັນຊ້າໂພດ. ໂອ້ ຍອດຜັກຫວານ ໝາກກ້ວຍນີ້ບໍ່ແມ່ນສຸກແລ້ວບໍ່ອີ່ພໍ່? ເອີຍ ຍັງບໍ່ສຸກ ມັນໜັກຫ່ຽວຊື່ໆ. ມາເຫັນໝູ່ເຮັດແລ້ວພັດເມືອບໍ? ເອີ ມາພໍດີແລ້ວນະ ມັນມານະ. ເອີ ຕັ້ງເສົານະ ມັນວ່າແລ້ວ. ລາວແນມເບິ່ງເຫັນເສົາຕັ້ງ ລາວວ່າແລ້ວ ລົດເມືອໝູ່ປາໝູ່ຊະຕິ. ຊ່າງມັນນະ ເຄີຍເຮັດຜູ້ດຽວ ບໍ່ແລ້ວກໍມາແລງນຳ. ບໍ່ແລ້ວກໍເຮັດໃຫ້ມັນຮອດມາແລງ. ນີ້ ຮະ ກະບະຢູ່ໃສ? ຢູ່ສວນ. ເຮົາພັດບໍ່ມີແນວອອກມາບັດນີ້. ເຈົ້າຊິລົງວັດບໍ່? ຂ້ອຍຊິອອກເມືອສວນ. ເທເສົາຮອດຂັ້ນໃດແຫຼະ? ຫາກະໄດ້ສອງເສົາ. ອ້າວ ໃຜເປັນເຮັດກັບໃຜແດ່ພໍ່ໃຫຍ່? ເປັນຄົນລ່ຳຄົນແລ. ແລ້ວຈັກເສົາລະເຖົ້າ? ອ້າຍຕີບບໍ່ໄດ້ມາບໍ່ຊະ? ອ້າຍຕີບນະ. ກະຢ່າງລາວ ມີແຕ່ນະເຄີຍ. ເຖິງບອກວ່າມັນເຖິງແລ້ວ ຫາກະສັ່ງເຂົາກະ ເພິ່ນວ່າຢູ່ແລ້ວລະບໍ່ ເພິ່ນວ່າ. ຢ່າງນະເຄີຍເຮັດຜູ້ດຽວບໍ່ ເບິ່ງນຳຫັ້ນແຫຼະ. ກະເບິ່ງນຳກັນນີ້ແຫຼະ. ເພາະວ່ານະເຄີຍລາວກະບໍ່ໄດ້ເປັນ ລາວເປັນກຳມະກອນນະໄດ້ຢູ່. ມີແຕ່ເຈົ້າ ມີແຕ່ເຈົ້າແລນຳ ຕ່າງມາຮຽນນັ້ນແຫຼະ. ເສົາມັນກະຍັງຄົງບໍ່ທັນໄດ້ຕັ້ງເນາະ ມັນກະຈະບຸ້ມເຂົ້າບຸ້ມອອກຫັ້ນແຫຼະເຮີ້ຍ. ຄົງບໍ່ໄດ້ຕີປ້າຍຕີເປັກ. ສະແດງວ່ານະເຄີຍຜູ້ດຽວ. ໂອ້ຍ ຊ່າງໃຫຍ່ ໃຫ້ອ້າຍຕີບມາເຮັດຊ່ອຍ ພັດ ອັນ ເອົາມາແລ້ວ ຊຸມເຈົ້າເອົາຂຶ້ນແລ້ວເສົານະ. ບໍ່ ເຈົ້າຂຶ້ນກັບໃຜແດ່? ໂອ້ຍ ກັບນະເຄີຍນະ. ໂອ້ຍ ຈະແມ່ນລາວເລີອ້າຍຕີບຫັ້ນນາ ບອກພໍແຮງ. ຂອງແນວເສົາເອົາລົງມາໃຫ້ພໍແຮງວ່າ ມີແຕ່ວ່າໃຫ້ມາເທມາອັນນີ້ຊື່ໆ ເສົາຈົນຫາມລົງມາແລ້ວເບິດແລ້ວ ຫາມແລ້ວ ເຫຼືອແຕ່ວ່າມາກອຍປູນແລ້ວກະເທ. ຄັນວ່າມັນຢູ່ກະມີແຕ່ເທກະ ເຮັດຫຍັງລະ? ມັນແລ້ວກະໄດ້ ກໍຄົງບອກແລ້ວວ່າຫາມລົງມາແລ້ວ ເຫຼືອແຕ່ມາເທຊື່ໆ ມາກອຍປູນ. ບອກມັນວ່າ ເອົາ ເຫັນມັນກໍເລີຍຫຳ ມັນເຫັນແລ້ວ ແລ້ວມັນກໍເຂົ້າໃຈວ່າແລ້ວ. ຄົງຕັ້ງເສົາໄວ້ຊື່ໆ. ເອົາມັນເອົາແຫຼະ ໄປທາງໃດລະບັກ ຍັງ ຍັງເມືອ ສະບັດເລີຍ ເຮັດສອງຄົນນີ້ແຫຼະ. ເມືອກໍເຮັດສອງຄົນນີ້ແຫຼະ ເມື່ອຍແດ່ແຫຼະ ສອງຄົນກໍໃຊ້ເວລາເບິດມື້. ເອົາ ອ້າວ ບໍ່ແມ່ນເຮືອນນະປື້ ບໍ່ ເຢາະ ບອກມາເຮືອນເອື້ອຍພຸ້ນ. ເຮືອນໃຜ? ມາເຮັດຢູ່ບ່ອນເຂົາເໜັບດອກໄມ້ເດີ. ກໍບອກຢູ່ເດ້ວ່າມາເຮັດຢູ່ໝ່ອງເຮົາເໜັບດອກໄມ້. ສະເພາະເພິ່ນຈັ່ງແລ່ນ. ໂອ້ ຫີນສະບັດໃຫຍ່ແທ້ເຢາະ ນ້ອຍກວ່ານີ້ກໍບໍ່ມີບໍ ຫີນນະ? ເຄ່ຍອອກ ໜ່ວຍໃຫຍ່ຫຼາຍກໍໄດ້. ເຄ່ຍອອກ ມັນຊິບໍ່ ປູນຊິບໍ່ຢູ່. ອ້າຍບັດຊິລົງວັດພຸ້ນ ວຽກກໍຫຼາຍ. ຫົວໜ້າຊາວໜຸ່ມ ປູນກໍອັນຄູ່ນະ ອັນດຽວນີ້ນະບໍ? ຄັນບໍ່ຂີ້ອອກມາເອົາເດ້ ເອົາມາໃຫ້ຢູ່ເຮືອນພຸ້ນ. ຄືຢູ່ເຮືອນເຮົາກໍມີຄືວ່າ ຫຼືຢູ່ນາບໍວະ? ມັນໄດ້ຊິແລ້ວງ່າຍ. ໂອ້ຍ ປູນ ອະຄຸປູນຫັ້ນນະ ພີ່ນ້ອງປ້ອງປາຍ ຕາຍແລ້ວ. ຫີນກໍໄດ້ ບໍ່ໄດ້ເລື່ອງແນວນີ້. ດຽວໄປໃຫ້ອ້າຍມາເບິ່ງນຳກ່ອນ. ມັນໃຫຍ່ລະເຄ່ຍອອກໂລດ. ເຄ່ຍອອກເຢາະ ກ້ອນໃຫຍ່ນະເຄ່ຍອອກໂລດ ເອົາແຕ່ກ້ອນນ້ອຍມັນ. ໂອ້ຍ ຕາຍແຫຼະ ນະເຄີຍເຢາະຜູ້ດຽວບາດນີ້ ອ້າຍຕີພັດເມືອ.